ແລ້ວ ແລ້ວກໍຈະເປັນແບບຊີ້ເນາະ. ອັນນີ້ຄືຂໍ້ຫ້າແຈບຽງທຸກຄົນ ຫ້າແຈບຽງຮ່ວມ ແລ້ວກະແກະຈັກໜ້ອຍເນາະ ໃນນີ້ນະທຸກຄົນ ຕີນໂຄ້ງຈັກໜ້ອຍ. ອັນນີ້ກໍຈະເປັນທາງຫຼັງ ແກະຈັກໜ້ອຍ ສີແດງ ເລິດ ເລິດຫຼູດູແພງ. ນີ້ ອັນນີ້ຄືເສື້ອບຽງເນາະ ເສື້ອບຽງແບບງ່າຍໆທຸກຄົນ ຄືແມ່ໜູແນະນຳໄປນັ້ນແຫຼະ ງ່າຍແຮງ. ຂໍ້ກໍຈະຂໍ້ແຈບແບບຊີ້ເນາະ ເຮົາປິດເກດປິດ ຢາກເປັນກໍຕິດຕາມເນາະ ຕິດຕາມໄດ້ ແລ້ວກໍຝາກໄວ້ເດີ ຄູ່ມືຫຍິບສິ້ນທຸກຄົນ ຜູກງ່າຍເປັນໄວ. ໂອ້ຍ FC ເອົາໄປແລ້ວໂຄດປັງເລີຍ ເພິ່ນວ່າຄົບຈົບໃນເຫຼັ້ມດຽວ ບໍ່ຈຳເປັນຕ້ອງໄປຮຽນເລິກຮຽນໄກທຸກຄົນ. ພຽງແຕ່ເອົາຄູ່ມືເຫຼັ້ມນີ້ໄປຮຽນກໍຈົບແລ້ວ ເປັນແລ້ວເນາະ ຫຍິບງາມ ຫຍິບປົວ ຫຍິບປັງແລ້ວ ສຸດຍອດແຮງ. ເພາະວ່າມີລະອຽດເດີ ເລື່ອງຂອງສິ້ນເດີ ບໍ່ຕ້ອງໄປຮຽນທຸກຄົນ ບໍ່ຕ້ອງຮຽນໃນອອນລັອກອອນລາຍເນາະ ຮຽນໃນຄູ່ມືນີ້ແຫຼະ ບໍ່ມີບູດ ບໍ່ມີເນົ່າ ບໍ່ມີມື້ເບິດອາຍຸ ດ້ວຍງົບນ້ອຍໆ ແລ້ວກໍບໍ່ຊັບຊ້ອນ ສູດງ່າຍແບບລະອຽດ ເອົາໄປແລ້ວບໍ່ເຂົ້າໃຈສາມາດຖາມໄດ້. ປັງໆກັນເລີຍເນາະ ສົ່ງໃຫ້ທົ່ວໂລກເດີ ຜູ້ໃດສົນໃຈເດີ ຄູ່ມືຫຍິບສິ້ນເນາະ ຕັດເສື້ອມັນຍັງບໍ່ມີເນາະ. ອັນນີ້ຈະໜາຢູ່ທີ່ ຈະເປັນກະດາດ A4 ເນາະ ຄວາມຍາວກໍຍາວເຕີບ ຄວາມກວ້າງ ແລ້ວກໍຄວາມໜາເນາະ ຈະແບບຊີ້ ແລ້ວກໍຈະເອົາໃສ່ແບບຊີ້ໄປໃຫ້ເດີ. ຜູ້ໃດທີ່ຢາກເປັນຫຍິບສິ້ນຫຍິບແພ ຄູ່ມືເຫຼັ້ມນີ້ຕອບໂຈດທີ່ສຸດເນາະ ສົນໃຈກໍສັ່ງໄດ້.